ສະບາຍດີໝູ່ຄູ່ໝົດທຸກຜູ້ທຸກຄົນເນາະ. ມື້ນີ້ເຮົາກໍຈະມາຂໍຖາມເນາະ, ມື້ນີ້ບໍ່ແມ່ນມາແນະນຳ ມາຂໍຖາມ. ເພາະວ່າ ເຫັນບໍ່ ເຮົາມີກ້ອງໂຕນີ້ ເຫັນບໍ່ ເຮົາຢາກໃສ່ທີ່ວ່າໂຕໃສ່ສະໂຄບແຄມ ທີ່ວ່າໃສ່ອັນກັບກ້ອງອັນປືນຂອງເຮົາເນາະ, ແຕ່ວ່າເຮົາບໍ່ຮູ້ວ່າຕ້ອງຊື້ຢູ່ໃສເນາະ ສະໂຄບແຄມທີ່ວ່າໃສ່ກັບກ້ອງອັນລຸ້ນນີ້ນີ້ນະ. ເພາະວ່າເຮົາກໍບໍ່ເຄີຍຊື້ມາກ່ອນເນາະ, ບໍ່ເຄີຍໃຊ້ ໃຊ້ແຕ່ກ້ອງໂຕນີ້ ຄິດວ່າ ໂອ້ ມັນມີສະໂຄບແຄມ ແລ້ວເອົາກ້ອງໂຕນີ້ມາໃສ່ ແລ້ວຊິໃຊ້ໄດ້ຊີ້ເນາະ. ແຕ່ວ່າປະເດັນກໍຄືເຮົາຊອກທຸກມື້ນີ້ມັນບໍ່ມີ, ເຮົາເຫັນແຕ່ມີແຕ່ຂອງໂກໂປນະ, ແຕ່ຂອງກ້ອງແອັກຊັນ 4 ນີ້ມັນບໍ່ມີນະ. ຖ້າວ່າຜູ້ໃດຮູ້ ຫຼືວ່າຜູ້ໃດມີກໍແນະນຳໃຫ້ແດ່ເດີ ໂຕນີ້ນະ. ເພາະວ່າປັດຈຸບັນນີ້ເຮົາໃຊ້ໂຕໂທລະສັບກັບສະໂຄບແຄມໂຕນີ້ເນາະ, ນີ້ສະໂຄບແຄມໂຕນີ້ ໃຊ້ແລ້ວເວລາເຮົາຊິຖ່າຍນະ ມັນຕ້ອງໄດ້ກົດຊູມທຸກຄັ້ງ ທຸກຄັ້ງ ກົດໃຫ້ມັນໂຟກັສເນາະ, ມັນກົດຊູມ ກົດໃຫ້ມັນໂຟກັສ ກົດໃຫ້ມັນໂຟກັສ ແລ້ວມັນຈຶ່ງໄດ້. ແລ້ວບາດນີ້ລະ ມັນຊັກຊ້າເນາະ, ບາງເທື່ອນີ້ມັນ ນົກມັນມາໄວ ມາໄວ ແລ້ວເຮົາຕ້ອງໄດ້ກົດຖ່າຍ ແລ້ວຕ້ອງໃຫ້ທັນ ຖ່າຍໃຫ້ທັນຍິງຫັ້ນນະ, ມັນກໍເລີຍວ່າບໍ່ທັນ. ກໍເລີຍວ່າເຮົາຢາກໃຊ້ຄືເຫັນຂອງເຂົາເຈົ້າໃຊ້ເນາະ, ໂຕນີ້ມັນບໍ່ຕ້ອງກົດໂຟກັສເນາະ, ໂຕນີ້ແບບກົດຖ່າຍແລ້ວກະຊູມລະມັນເຂົ້າແລ້ວກະແລ້ວເນາະ. ເຮົາເຫັນເພິ່ນເຮັດເນາະ. ສຳລັບຜູ້ໃດທີ່ວ່າຮູ້ ແນະນຳເຮົາແດ່ເດີ. ນີ້ແຫຼະ ແບບດຽວກັບກ້ອງໂກໂປ ແຕ່ວ່າມັນຊິໃຊ້ໄດ້ຄືກັນບໍ່ກໍບໍ່ຮູ້ນີ້. ແຕ່ຢາກລອງໃຊ້ໂຕນີ້ແຫຼະ ມັນກະຊິສະດວກກວ່າເນາະ, ມັນກະຊິບໍ່ເກະກະ. ໂຕນີ້ມັນກະຈະເກະກະແດ່ແຫຼະໂຕນີ້. ສ່ວນຊິເອົາໂຕນີ້ມາໃສ່ ນີ້ ເບິ່ງເນາະ, ເຮົາຊິປະກອບໃຫ້ເບິ່ງ. ນີ້ ກໍຄືໂຕນີ້ເນາະ, ໂຕທີ່ເຮົາໃຊ້ປະຈຳ. ໂຕນີ້ນີ້ແມ່ນເຮົາແຕ່ງໃສ່ເດ້ ໃຫ້ມັນໃຊ້ງ່າຍ ໃຫ້ມັນ ໂທລະສັບເຮົາມັນພໍດີເນາະ. ເພາະວ່າເວລາເຮົາໃສ່ເນາະ ມັນຕ້ອງມີໄລຍະຫ່າງ ເຫັນບໍ່? ມັນໃສ່ແລ້ວມັນຍາກ ມັນແບບວ່າມັນປັບໄປປັບມານີ້. ມີແຕ່ເຮົາເຮັດແບບນີ້ຄືຂອງເຮົານີ້ລະ ແລ້ວເລີຍນີ້. ຊີ້ແຫຼະ ມາສຸກກັບໃສ່ແລ້ວ ແລ້ວເລີຍ. ແຕ່ວ່າໂຕນີ້ຂໍ້ເສຍຂອງມັນກໍຄື ເຮົາວ່າແຫຼະ ເອົາໂທລະສັບໃສ່ແບບນີ້ ແຕ່ວ່າເລື່ອງແຈ້ງກໍແຈ້ງ ແຕ່ວ່າມັນຕ້ອງໄດ້ຊູມຕະຫຼອດນະ. ມັນຕ້ອງໄດ້ກົດໂຟກັສຕະຫຼອດ ລົງມາກົດຊູມລົງເລີຍ. ມັນຕ້ອງໄດ້ກົດໂຟກັສຕະຫຼອດ ເຫັນບໍ່? ກົດໂຟກັສ ເຫັນບໍ່? ມັນຈຶ່ງເຫັນ ເຫັນບໍ່? ແຈ້ງດີ ຍອມຮັບວ່າແຈ້ງ ແຕ່ກໍຄືວ່ານະ ມັນຕ້ອງໄດ້ຊູມນະ ນີ້. ແຈ້ງດີ ເບິ່ງຢູ່ນີ້ແຮ່ງແຈ້ງ. ແຕ່ວ່າຂໍ້ເສຍຂອງມັນກໍຄື ເຮົາຕ້ອງໄດ້ກົດຕະຫຼອດເວລານັ້ນ ເຮົາຕ້ອງໄດ້ລັອກເອົາຊິປະໄວ້ ມັນເຮັດໃຫ້ແບັດເຮົາເນາະ ແບັດເຮົາມັນກໍໝົດໄວລະ ແບັດໂທລະສັບເຮົາໝົດໄວ ເພາະວ່າເຮົາໄດ້ເຮັດຄ້າງປະໄວ້ຕະຫຼອດເດ້. ຄັນນົກຫຼາຍກໍບໍ່ວ່າເນາະ ດົນໆນົກຈັ່ງມາໂຕໜຶ່ງຊີ້ ຄັນເວລາເຮົາຍິງບໍ່ທັນມັນກໍພ່າຍເດ້ ມັນກໍຍິງບໍ່ທັນເດ້. ກໍເລີຍວ່າຢາກໄດ້ອັນໂຕສະໂຄບແຄມມາໃສ່ນີ້ເນາະ. ຜູ້ໃດຮູ້ຮ້ານຂາຍ ຫຼືວ່າຮູ້ນັ້ນກໍແນະນຳໄດ້ເດີ ສະໂຄບແຄມມາໃສ່ກັບກ້ອງແອັກຊັນ 4 ນີ້ ມັນຈຶ່ງຊິໃຊ້ງ່າຍເນາະ ແລ້ວກໍຊິໜ້າຈະສະດວກກວ່ານະ ເພາະວ່າມາກົດຖ່າຍແລ້ວມັນກໍໄດ້ເລີຍຊີ້ນະ. ນີ້ ມັນກໍຊິສະດວກກວ່າເນາະ. ອັນນີ້ລະມາກົດ ຊົ່ວຊິກົດຊູມກົດນັ້ນຢູ່ ມາຊີ້ແຫຼະ. ສົມມຸດຄືນົກມາເນາະ ຄືນົກມາຊີ້ ປັບ ຕົວຊີ້ມັນບໍ່ໄດ້ເຫັນເດ້ ມັນຕ້ອງໄດ້ກົດ ປັບ ໄປຊີ້ ຊູມດົນເຕີບ ຊູມຊົ່ວຊິຖືກ ຊົ່ວຊິນັ້ນ ແລ້ວກໍກົດຈຶ່ງ ລັອກຄ່າ F ມັນ ລັອກຄ່າ F ມັນໃຫ້ມັນແຈ້ງ ເຫັນບໍ່? ຍອມຮັບໃຊ້ໂທລະສັບນີ້ສຽງແຈ້ງ ສຽງນັ້ນຄັກເດ້ ສຽງແຈ້ງ ສຽງນັ້ນ ສຽງຈັງຫວະເຮົາຍິງອັນນັ້ນຄັກເດ້. ແຕ່ວ່າກໍຄືວ່າຫັ້ນລະເນາະ ມັນຊັກຊ້າ ຍິງນົກມັນກໍຊັກຊ້າຫັ້ນລະ ຄືເຮົາ ຄືຢາກໃສ່ກ້ອງໂຕນີ້ ມັນຈັ່ງວ່າຄືຊິເອົາງ່າຍເນາະ ເຮົາໃສ່ກ້ອງໂຕນີ້ມາແລ້ວກໍກົດຖ່າຍ ແລ້ວມັນກໍຄືຊິຍິງເລີຍ ນີ້ ຄືກົດແບບນີ້ແລ້ວມັນກໍຖ່າຍເລີຍເນາະ. ຄືໂຕກ້ອງເຮົານີ້ມັນຕ້ອງໄດ້ຊູມ ໂຕນີ້ນະ ໃສ່ກັບໂຕນີ້ ມັນຕ້ອງໄດ້ໂຟກັສ ກົດນັ້ນໃສ່ຈຶ່ງໄດ້. ນີ້ເນາະ ຄັນວ່າຜູ້ໃດທີ່ວ່າຮູ້ຮ້ານຂາຍກໍແນະນຳໃຫ້ເຮົາໄດ້ເດີ ອັນໃດທີ່ວ່າເຮົາບໍ່ຮູ້ນີ້ກໍຢາກໃຫ້ FC ເຮົາແນະນຳເດ້. ນີ້ ເຫັນບໍ່ ມັນມີຊ່ອງວ່າງ ເຮົາຈຶ່ງໄດ້ໃສ່ໂຕນີ້. ນີ້ ມັນເປັນວ່າງ ນີ້ເຫັນບໍ່ ເຮົາກະດັດກະແຕ່ງໃສ່ຫັ້ນລະ ເຫັນເປັນເຊລາ ມັນບໍ່ໄດ້ເພເນາະ ແຮ່ງສະດວກ ສະດວກກວ່າທີ່ວ່າເຮົາຈະ ໂອ້ ມາກຸມປັບກຸມນັ້ນໃສ່ນີ້ ເຫັນມັນເປັນເຊລາເດ້ ນີ້ ເຫັນມັນເຊລາແບບນີ້ລະ ເຮົາກາວສອງຕັນຕິດໃສ່ກັບທໍ່ແປັບນ້ຳ ຄ່ອຍປັບຄ່ອຍແຕ່ງເອົາ ນີ້. ໃຊ້ກໍສະດວກເວລາກຶບໃສ່ ແຕ່ວ່າຂໍ້ເສຍຂອງມັນກໍຄືເວລາເຮົາຈະຖ່າຍໄວໆຫັ້ນແຫຼະ ຄືເຮົາວ່າຫັ້ນແຫຼະເນາະ. ຜູ້ໃດທີ່ຮູ້ກໍແນະນຳເຮົາໄດ້ເດ້. ເນາະ ເຮົາກໍລືມບອກ ມີໝູ່ຄູ່ເຮົາຖາມເຂົ້າມາວ່າໂອລິງເຮົາຊື້ຊື່ໆເດ້ເນາະ. ນີ້ ເຮົາຊື້ໂຕນີ້ເດ້ ເຮົາຊື້ ແຕ່ກ່ອນນັ້ນເຮົາເຄີຍຊື້ອັນໂຕທີ່ວ່າຢູ່ນຳເຟສນຳນັ້ນມາ ໃຊ້ບໍ່ໄດ້ ມັນບໍ່ຖືກ ໃຊ້ບໍ່ຖືກ ໃຊ້ບໍ່ຖືກ ແບບວ່າມັນບໍ່ມີໂອລິງນ້ອຍນະ ມັນມີແຕ່ໂອລິງທີ່ວ່າໃຫຍ່ໆ ໜາໆ ໜາແບບນີ້ ເຫັນບໍ່? ມັນມີໜາ ມັນມີໜາ ມັນມີບາງ ເຫັນບໍ່? ໂອລິງແຕ່ລະອັນ ນີ້ ເຂົາເຈົ້າຂາຍເປັນຊຸດເນາະ ໂຕນີ້ ນີ້ ໂຕນີ້ລະເປັນໂຕບາງນີ້ ໂອລິງເລົາ ເຫັນບໍ່? ໂຕນີ້ໃສ່ເລົານີ້ ໂອລິງໃສ່ໃນເລົານີ້ ໂອລິງໂຕນີ້ໃສ່ໃນເລົານີ້ ໂອລິງໂຕນີ້ນີ້ໃສ່ອັນ ໂອລິງນອກເລົານີ້ ໂຕນີ້ນະ ນີ້ ໂຕນີ້ ເບິ່ງເນາະ ນີ້ ໂອລິງໂຕນີ້ໃສ່ນອກເລົານີ້ ແລ້ວໂຕນີ້ໃສ່ໃນເລົາ. ນີ້ ມັນຈະບໍ່ເສັ້ນໜາເນາະ ພວກອັນເສື້ອໂອລິງເລົາກັບອັນ ໂອ້ເນາະ ກ້ອງບໍ່ໂຟກັສ ໂອລິງເລົາກັບໂອລິງອັນນອກເລົານະ ມັນບໍ່ໜາ ນີ້ ມັນຈະເປັນເສັ້ນບາງ ນີ້ ເປັນເສັ້ນບາງ ນ້ອຍໃຫຍ່ຕ່າງກັນໜ້ອຍໜຶ່ງ ກໍບໍ່ນ້ອຍເນາະ ຫຼາຍເຕີບເນາະ ນີ້. ເອົາໃຫ້ເບິ່ງ ໂຕນີ້ລະປະເພດທີ່ວ່າເປັນພວກໂອລິງນ້ອຍ ໂອລິງນ້ອຍນີ້ ນີ້ໃສ່ໄດ້ໝົດນີ້. ພວກນີ້ນີ້ໃສ່ຖືກປືນ ປືນເຮົາລະເອົາມາແທກໃສ່ໂລດ. ແຕ່ທີ່ວ່າໂອລິງຂອງເຮົາຂາດ ຊິເອົາພວກນີ້ມາແທກ ມາແທກໃສ່ນີ້ໄດ້. ນີ້ເນາະ ໂຕນີ້ລະແມ່ນພວກປະເພດໂອລິງຖັງ ນີ້ ໂອລິງໃສ່ຖັງ ໂອລິງທີ່ວ່າກັນຊຶມກັນນັ້ນທີ່ວ່າຢູ່ໃນວາວ ເຮົາເອົາໂຕນີ້ແຫຼະໃສ່ນະ ຂອງເຮົານະ ກະດີກ່ອນທີ່ວ່າເຮົາໄປຊື້ນຳເຂົາເຈົ້າ ໂອລິງອັນໜຶ່ງສອງອັນ 50,000 ຊີ້ນະ ໂອ້ ກະໜັກ. ອັນນີ້ລາຄາມັນກະວ່າສົມທຽບໃສ່ພວກນັ້ນກະບໍ່ສູງແຮງ. ນີ້ ຄືພວກນີ້ ເອົາ ຄືເຮົາໄປຊື້ນຳເຂົາເຈົ້ານີ້ ເອົາແມ່ນີ້ ຮ່ອງນີ້ນີ້ບໍ່ຫຼຸດລະນີ້ແສນ ຮ່ອງນີ້ສະເພາະທີ່ວ່າ ສະເພາະໃສ່ມັນເລີຍເດ້ ສະເພາະໃສ່ກັບນັ້ນ. ແລ້ວກໍມີອີກລຸ້ນໜຶ່ງອີກ ໃສ່ກັບ ມັນມີໂຕໜຶ່ງເຂົາຂາຍຢູ່ນຳເຟສ ອັນ ມັນບໍ່ຖືກນະ ຊື້ມາກໍໄດ້ຖິ້ມແລ້ວລະ. ຂອງເຮົາກໍເຄີຍຊື້ມາເທື່ອໜຶ່ງລະ ຊື້ມາເທື່ອໜຶ່ງລະໄດ້ຖິ້ມ. ອັນນີ້ກໍຊື້ມາໃໝ່ ຊື້ມາໄວ້ໃສ່ເຮົານີ້ລະ ໂຕນີ້ ເອົາເນາະ. ອັນນີ້ກະສຳລັບທີ່ວ່າເຮົາຕອບ FC ເນາະ ທີ່ວ່າຖາມເຮົາ ຫຼາຍໆຄົນຖາມເຂົ້າມາ ເຮົາກໍເລີຍບໍ່ທັນໄດ້ຕອບຈັກເທື່ອ. ອັນນີ້ເຮົາມາຕອບໃຫ້ແລ້ວເນາະ. ສຳລັບເບີຮ້ານເບີນັ້ນລະ ເຮົາຊິເອົາໃສ່ກ້ອງຄອມເມັນໄວ້ໃຫ້ເດີ. ຄັນ ມີຫຍັງກະແຊັດເຂົ້າຫາຮ້ານເຂົາເຈົ້າໄດ້. ເອົາເນາະ ຂໍຂອບໃຈ.